ພິທີມອບຮັບໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ໄດ້ຈັດຂຶ້ນໃນວັນທີ 1 ກໍລະກົດ 2026 ຢູ່ເຂດໂຄງການດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຍຸງ ຊູຈຸງ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຜູ້ຕາງໜ້າທະນາຄານສົ່ງອອກນຳເຂົ້າສາທາລະນະລັດເກົາຫຼີ ຜູ້ໃຫ້ທຶນໃນການຈັດຕັ້ງປະຕິບັດໂຄງການ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຫຍໍ້ກ່ຽວກັບຄວາມເປັນມາຂອງໂຄງການວ່າ, ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ເປັນໂຄງການທີ່ໄດ້ຮັບການສະໜັບສະໜູນເງິນກູ້ຢືມດອກເບ້ຍຕ່ຳຈາກສາທາລະນະລັດເກົາຫຼີ, ເຊິ່ງໄດ້ເຊັນສັນຍາເງິນກູ້ຢືມໃນວັນທີ 1 ພະຈິກ 2017 ລວມມູນຄ່າໂຄງການທັງໝົດ 67,562,000 ໂດລາສະຫະລັດ, ໃນນັ້ນເປັນເງິນກູ້ຢືມ 57,605,000 ໂດລາສະຫະລັດ ແລະ ບ້ວງເງິນສົມທົບຂອງລັດຖະບານລາວມູນຄ່າ 9,957,000 ໂດລາສະຫະລັດ ເພື່ອກໍ່ສ້າງລະບົບປ້ອງກັນຕາຝັ່ງເຈື່ອນບໍ່ໃຫ້ເຊາະເຈື່ອນ, ສ້າງຄູປ້ອງກັນນ້ຳຖ້ວມ, ພັດທະນາເຂດແຄມແມ່ນ້ຳຂອງໃຫ້ກາຍເປັນແຫຼ່ງທ່ອງທ່ຽວ, ເປັນບ່ອນພັກຜ່ອນ ແລະ ອອກກຳລັງກາຍຂອງປະຊາຊົນຊາວນະຄອນຫຼວງວຽງຈັນ, ແນໃສ່ປົກປ້ອງເຂດນ້ຳແດນດິນ, ຊັບສິນຂອງຊາດບໍ່ໃຫ້ພັງທະລາຍຕາມສະພາບຂອງທຳມະຊາດທີ່ເກີດຂຶ້ນ. ຜ່ານການຈັດຕັ້ງປະຕິບັດວຽກງານຂອງໂຄງການ ໄດ້ມີຜົນສຳເລັດຕາມທີ່ໄດ້ລະບຸໃນສັນຍາກໍ່ສ້າງ ແລະ ແຜນວຽກ, ເປັນຕົ້ນ ວຽກງານໄກ່ເກ່ຍສິ່ງກີດຂວາງ ແມ່ນສຳເລັດການຊົດເຊີຍ ລວມມູນຄ່າ 8.6 ຕື້ກີບ ໃຫ້ຜູ້ທີ່ໄດ້ຮັບຜົນກະທົບທີ່ຢູ່ໃນພື້ນທີ່ໂຄງການ, ເຊິ່ງມີທັງໝົດ 95 ຕອນດິນ, ກວມເອົາສອງເມືອງຄື ເມືອງສີສັດຕະນາກ ປະກອບມີ 11 ບ້ານ ແລະ ເມືອງຫາດຊາຍຟອງ ປະກອບມີແປດບ້ານ. ໂຄງການແມ່ນໄດ້ກໍ່ສ້າງລະບົບຕາຝັ່ງເຈື່ອນແບບລຽນຫີນ, ສ້າງຂັ້ນໄດຂຶ້ນລົງຕາມລຽນເນີນ, ກໍ່ສ້າງໜ້າທາງປູຢາງສອງຊັ້ນ, ສ້າງທໍ່ຂ້າງທາງ, ລານອະເນກປະສົງ, ທ່າເຮືອ, ຮາວກັນລົດ, ຕິດຕັ້ງໄຟເຍືອງທາງ, ແຕ້ມເສັ້ນຈະລາຈອນ, ມີປ້າຍສັນຍານຈະລາຈອນປະກອບ, ມີສວນສາທາລະນະ, ສະຖານທີ່ຈອດລົດ, ປູກຫຍ້າ, ມີທາງຍ່າງ ແລະ ອື່ນໆ. ໄລຍະການກໍ່ສ້າງ ເຖິງແມ່ນຈະຢູ່ໃນສະພາບຄວາມຫຍຸ້ງຍາກຂອງການລະບາດພະຍາດໂຄວິດ-19, ສະພາບການຂາດແຄນນ້ຳມັນທີ່ເກີດຈາກສົງຄາມ ແລະ ສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ແຕ່ທຸກໆພາກສ່ວນທີ່ກ່ຽວຂ້ອງຂອງໂຄງການກໍຍັງໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນ, ເຮັດໃຫ້ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ສຳເລັດຕາມເປົ້າໝາຍ ແລະ ຈຸດປະສົງທີ່ກຳນົດໄວ້. ໃນພິທີ, ທ່ານ ສິລິລາດ ທົງສິນທອງເພັງ ກໍໄດ້ຂຶ້ນກ່າວຮັບໂຄງການ ແລະ ມອບໂຄງການໃຫ້ອົງການປົກຄອງບ້ານ ແລະ ເມືອງ ເປັນຜູ້ປົກປັກຮັກສາ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນ ຕະຫຼອດຮອດປະຊາຊົນທີ່ອາໄສຢູ່ເຂດຕາຝັ່ງເຈື່ອນ ຕ້ອງໄດ້ເອົາໃຈໃສ່ຊ່ວຍກັນປົກປັກຮັກສາ ແລະ ພັດທະນາເຂດນີ້ໃຫ້ເກີດປະໂຫຍດສູງສຸດ. ຈາກນັ້ນຄະນະປະທານກໍໄດ້ຮ່ວມກັນຕັດແຖບຜ້າ ເພື່ອເປັນການມອບຮັບ ແລະ ເປີດການນຳໃຊ້ໂຄງການຢ່າງເປັນທາງການ. ຂໍອະນຸຍາດຕາງໜ້າໃຫ້ພະແນກໂຍທາທິການ ແລະ ຂົນສົ່ງ ແລະ ບັນດາອ້າຍນ້ອງໝົດທຸກຄົນທີ່ວ່າໄດ້ມີຜົນສຳເລັດອັນໃຫຍ່ຫຼວງ ໂຄງການຕາຝັ່ງເຈື່ອນແຄມຂອງໄລຍະ 2 ທີ່ຈັດຕັ້ງປະຕິບັດເລີ່ມແຕ່ປີ 2022 ຈົນມາຮອດປີ 2026 ເກືອບ 4 ປີ ເຮັດໃຫ້ໂຄງການດັ່ງກ່າວໄດ້ສຳເລັດຢ່າງຈົບງາມ ແລະ ມີຜົນສຳເລັດອັນໃຫຍ່ຫຼວງແກ່ຊາວນະຄອນຫຼວງວຽງຈັນຂອງພວກເຮົາ, ໂດຍສະເພາະເປັນບ່ອນພັກຜ່ອນ, ບ່ອນອອກກຳລັງກາຍ ແລະ ບ່ອນ ເຂົາຮ້ອງວ່າ ຄ້າຂາຍ ຢູ່ໃນອີກແຫ່ງໜຶ່ງໃນຊາວນະຄອນຫຼວງວຽງຈັນ ກໍເປັນບ່ອນທີ່ສົດສວຍງົດງາມອີກແຫ່ງໜຶ່ງຂອງເຂດບໍລິເວນແຖບສວນມອນ, ຊຶ່ງວ່າມີຄວາມໝາຍຄວາມສຳຄັນໃຫ້ແກ່ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນຂອງພວກເຮົາ. ໂຄງການນີ້ກໍມີຄວາມຫຍຸ້ງຍາກສັບສົນທຸກຫຼາຍຢ່າງ, ໂດຍສະເພາະແມ່ນຢູ່ໃນຊ່ວງໂຄວິດ-19 ແລະ ກະໄພເງິນເຟີ້ ແລະ ກະເວົ້າເລື່ອງນ້ຳມັນແພງ ແລະ ອື່ນໆ ແລະ ເຮັດໃຫ້ໂຄງການດັ່ງກ່າວນີ້ປະສົບຜົນສຳເລັດ. ສິ່ງທີ່ປະສົບຜົນສຳເລັດໄດ້ກໍຍ້ອນບັນດາການນຳ, ບັນດາທຸກຂະແໜງການທີ່ກ່ຽວພັນກ່ຽວຂ້ອງ, ລວມທັງບ້ານທັງເມືອງຂອງພວກເຮົາ ໄດ້ຮ່ວມຈິດຮ່ວມໃຈເຮັດໃຫ້ໂຄງການນີ້ສຳເລັດ. ໃນນາມພະແນກໂຍທາທິການຂົນສົ່ງ ຂໍຂອບໃຈມາຍັງທຸກພາກສ່ວນ, ທຸກ ຂະບວນການທີ່ເຮັດໃຫ້ໂຄງການນີ້ສຳເລັດ ໃນໄລຍະ 4 ປີຜ່ານມາ ເຮັດໃຫ້ມີໃບໜ້າໃໝ່ໃຫ້ແກ່ຊາວນະຄອນຫຼວງວຽງຈັນເຮົາ ໃນການພັດທະນາ. ພວກເຮົາເຫັນໄດ້ມີຄວາມສົດສວຍງົດງາມ ແຄມຂອງເຂດສວນມອນ ຖືວ່າເປັນເຂດທີ່ສົດສວຍງົດງາມອີກແຫ່ງໜຶ່ງຂອງນະຄອນຫຼວງວຽງ ຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດລະບຽບປະຊາຊົນປະຕິວັດລາວ ສະໄໝທີ 12 ຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ສະໂມສອນເມືອງ ໂດຍການເປັນປະທານຂອງສະຫາຍນາງ ສຸມາລີ ທຳມະວົງ ເລຂາພັກເມືອງຈັນທະບູລີ, ມີສະຫາຍ ແສງສາທິດ ພິນເມືອງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຈັນທະບູລີ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ໃນກອງປະຊຸມ, ສະຫາຍນາງ ພິນລາວັນ ວົງບຸບຜາ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງຈັນທະບູລີ ໄດ້ຂຶ້ນຜ່ານຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝ 12 ພ້ອມທັງຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງຄະນະພັກເມືອງ, ເຊິ່ງສະແດງໃຫ້ເຫັນຜົນສຳເລັດຫຼາຍດ້ານ. ປັດຈຸບັນອົງຄະນະພັກເມືອງຈັນທະບູລີມີສີ່ຄະນະພັກຮາກຖານ, ມີສະມາຊິກພັກ 1,593 ສະຫາຍ. ຜ່ານການປະເມີນຈັດປະເພດແຂງ, ສະມາຊິກພັກມີ 977 ສະຫາຍ, ກາງ 2 ສະຫາຍ, ສະມາຊິກພັກບໍ່ໄດ້ຈັດປະເພດມີ 616 ສະຫາຍ. ທົ່ວເມືອງມີ 73 ໜ່ວຍພັກ. ໃນນີ້ໄດ້ນຳສະເໜີຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 62 ໜ່ວຍພັກ, ໂດຍຖືກຮັບຮອງໄດ້ທັງໝົດ. ເວົ້າລວມແລ້ວ, ຄະນະໜ່ວຍພັກ, ສະມາຊິກພັກ ປະຕິບັດໜ້າທີ່ການເມືອງຂອງຕົນຢ່າງມີປະສິດທິພາບສູງໃນການນຳພາດ້ານການເມືອງແນວຄິດ, ການຈັດຕັ້ງວິຊາສະເພາະ, ການພັດທະນາເສດຖະກິດ, ວັດທະນະທຳສັງຄົມ, ປະຕິບັດນະໂຍບາຍຊົນເຜົ່າ ແລະ ນະໂຍບາຍການຕ່າງປະເທດຂອງພັກ ຢູ່ໃນຂອບເຂດການນຳພາຂອງຕົນ, ນຳພາແກ້ໄຂຄວາມທຸກຍາກຂອງປະຊາຊົນ ເພື່ອສ້າງບ້ານໃຫ້ກາຍເປັນບ້ານພັດທະນາ, ເຮັດໃຫ້ຊີວິດການເປັນຢູ່ຂອງສະມາຊິກພັກ, ພະນັກງານ ແລະ ປະຊາຊົນລາວບັນດາເຜົ່າ ໄດ້ຮັບການປັບປຸງນັບມື້ດີຂຶ້ນ. ຄອບຄົວທຸກຍາກໄດ້ຮັບການແກ້ໄຂ, ນຳພາປັບປຸງບູລະນະອົງການປົກຄອງ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງອື່ນໆ ທີ່ມີຢູ່ໃນຂອບເຂດນຳພາຂອງຕົນເຄື່ອນໄຫວຕາມພາລະບົດບາດ, ສ້າງໃຫ້ອົງການເຫຼົ່ານັ້ນມີຄວາມເຂັ້ມແຂງເປັນກຳລັງແຮງໃນການຈັດຕັ້ງປະຕິບັດແນວທາງ, ແຜນນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຕ່າງໆ ຢູ່ຂັ້ນຮາກຖານໃຫ້ມີຜົນສຳເລັດ. ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ສຳນັກງານກົມກອງບ້ານມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ. ໃນທ້າຍກອງປະຊຸມຍັງໄດ້ມີພິທີມອບຮັບໃບຢັ້ງຢືນໃຫ້ 62 ໜ່ວຍພັກທີ່ຂຶ້ນກັບອົງຄະນະພັກເມືອງຈັນທະບູລີ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງປະກອບມີໜ່ວຍພັກຮາກຖານກອງບັນຊາການທະຫານເມືອງ, ກອງບັນຊາການປ້ອງກັນຄວາມສະຫງົບເມືອງ, ຄະນະພັກຮາກຖານການເງິນ, ຄະນະພັກຮາກຖານສຶກສາທິການ ແລະ ກິລາເມືອງ, ໜ່ວຍພັກຮາກຖານອ້ອມຂ້າງເມືອງ ແລະ ໜ່ວຍພັກຮາກຖານບ້ານ, ໂດຍການມອບຂອງສະຫາຍນາງ ສຸມາລີ ທຳມະວົງ. ຈາກນັ້ນບັນດາໜ່ວຍພັກກໍໄດ້ຂຶ້ນຈັບມືແຂ່ງຂັນຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ຕື່ມອີກ. ເຈົ້າ ທ່ານຜູ້ຊົມ, ນັ້ນກໍແມ່ນພິທີມອບຮັບໃບຢັ້ງຢືນໃຫ້ແກ່ 62 ໜ່ວຍພັກທີ່ຂຶ້ນກັບອົງຄະນະພັກເມືອງຈັນທະບູລີ ທີ່ໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ທີ່ສະໂມສອນເມືອງ. ໃນວັນທີ 2 ກໍລະກົດ 2026 ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ລົງເຜີຍແຜ່ດຳລັດວ່າດ້ວຍການສ້າງຄອບຄົວ ແລະ ບ້ານວັດທະນະທຳ ສະບັບເລກທີ 123/ລບ ຢູ່ເມືອງໄຊທານີ, ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳເຫວີຍ ສິງຫາທຳ ຮອງປະທານຄະນະກຳມະການປົກຄອງເມືອງໄຊທານີ ພ້ອມດ້ວຍອຳນາດການປົກຄອງບ້ານ ແລະ ຕາແສງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານໂດຍຫຍໍ້ ການຈັດຕັ້ງ ແລະ ການເຄື່ອນໄຫວວຽກງານສ້າງຄອບຄົວ ແລະ ບ້ານວັດທະນະທຳ ຢູ່ເມືອງໄຊທານີ ຈາກທ່ານ ຄູນມີ ລາຊະພົນ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ເຊິ່ງວຽກງານສ້າງບ້ານວັດທະນະທຳແມ່ນສາມາດປະຕິບັດໄດ້ 104 ບ້ານ ເທົ່າກັບ 100 ສ່ວນຮ້ອຍ. ວຽກງານສ້າງຄອບຄົວວັດທະນະທຳ ມອບໃບຢັ້ງຢືນໄດ້ທັງໝົດ 36,757 ຄອບຄົວ ຂອງຈຳນວນຄອບຄົວທັງໝົດ 47,691 ຄອບຄົວ. ນອກຈາກນີ້, ວຽກງານສ້າງຄອບຄົວວັດທະນະທຳໃໝ່ ແມ່ນປະຕິບັດທຸກໆປີ ຈຳນວນ 500 ຄອບຄົວຕາມແຜນການ. ຈາກນັ້ນ, ທ່ານ ແກ້ວວິລະສັກ ແສນສັກດາ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຂຶ້ນເຜີຍແຜ່ດຳລັດວ່າດ້ວຍການສ້າງຄອບຄົວ ແລະ ບ້ານວັດທະນະທຳ ສະບັບເລກທີ 123/ລບ ເຊິ່ງໄດ້ຍົກໃຫ້ເຫັນບາງມາດຕາສຳຄັນຂອງດຳລັດດັ່ງກ່າວ ເປັນຕົ້ນ ການສ້າງຄອບຄົວ ແລະ ບ້ານວັດທະນະທຳ, ນະໂຍບາຍຂອງລັດ ແລະ ຫຼັກການກ່ຽວກັບການສ້າງຄອບຄົວ ແລະ ບ້ານວັດທະນະທຳ, ມາດຕະຖານ, ຂັ້ນຕອນການສ້າງຄອບຄົວ ແລະ ບ້ານວັດທະນະທຳ, ການປະເມີນຜົນ, ການຢັ້ງຢືນ, ການຍ້ອງຍໍ ແລະ ການຖອດຖອນການຢັ້ງຢືນ, ຂໍ້ຫ້າມ, ການຄຸ້ມຄອງ ແລະ ກວດກາວຽກງານສ້າງຄອບຄົວ ແລະ ບ້ານວັດທະນະທຳ. ໃນພິທີຍັງໄດ້ແນະນຳແບບຟອມການປະເມີນຜົນຄອບຄົວ ແລະ ບ້ານວັດທະນະທຳ, ພ້ອມທັງຮັບຟັງການມີຄຳເຫັນໂອ້ລົມຈາກທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ເນັ້ນໜັກໃຫ້ອຳນາດການປົກຄອງເມືອງ, ບ້ານ ແລະ ພາກສ່ວນກ່ຽວຂ້ອງ ຕ້ອງເພີ່ມທະວີຄວາມເອົາໃຈໃສ່ໃນການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ປະຊາຊົນເຂົ້າໃຈແຈ້ງຕໍ່ເນື້ອໃນດຳລັດສະບັບນີ້, ຫັນເອົານິຕິກຳດັ່ງກ່າວໄປຜັນຂະຫຍາຍໃຫ້ເປັນແຜນງານອັນລະອຽດ, ເອົາໃຈໃສ່ໃນການຕິດຕາມກວດກາ ແລະ ປະເມີນຜົນຢ່າງໃກ້ຊິດຕິດແທດ, ເພື່ອຮັບປະກັນໃຫ້ການສ້າງຄອບຄົວ ແລະ ບ້ານວັດທະນະທຳເຕັມໄປດ້ວຍຄຸນນະພາບຢ່າງແທ້ຈິງ. ສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບຕີລາຄາຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ແລະ ຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາປະຈຳປີ 2025 ຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ຫ້ອງວ່າການປົກຄອງເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ສະມາຊິກຊາວໜຸ່ມເຂົ້າຮ່ວມ. ໃນພິທີ ທ່ານນາງ ສີສຸດາ ເພັງພົງສະຫວັດ ເລຂາຄະນະບໍລິຫານງານຊາວໜຸ່ມເມືອງສີໂຄດຕະບອງ ໄດ້ຂຶ້ນຜ່ານບົດສະຫຼຸບການປະເມີນຜົນການປະຕິບັດຂໍ້ແຂ່ງຂັນສີ່ບຸກ ແລະ ຂໍ້ແຂ່ງຂັນສາມດີສີ່ຮູ້ໃນໄລຍະຜ່ານມາ, ເຊິ່ງທົ່ວເມືອງມີຫົວໜ່ວຍຊາວໜຸ່ມທັງໝົດ 116 ໜ່ວຍ, ໃນນີ້ໜ່ວຍຊາວໜຸ່ມບ້ານ 60 ໜ່ວຍ, ໂຮງຮຽນ 44 ໜ່ວຍ, ຫ້ອງການ 11 ໜ່ວຍ ແລະ ໜຶ່ງສະຖາບັນ. ສຳລັບຜົນການເຄື່ອນໄຫວປະຕິບັດຂໍ້ແຂ່ງຂັນສີ່ບຸກສະແດງອອກຄື ບຸກດ້ານແນວຄິດໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ, ເຜີຍແຜ່ແນວທາງນະໂຍບາຍ, ມະຕິຄຳສັ່ງ ແລະ ລະບຽບກົດໝາຍຕ່າງໆ ໃຫ້ແກ່ສະມາຊິກຊາວໜຸ່ມເຍົາວະຊົນໄດ້ທັງໝົດ 551 ຄັ້ງ, ມີຜູ້ເຂົ້າຮ່ວມ 15,235 ເທື່ອຄົນ. ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນໄດ້ຊຸກຍູ້ໃຫ້ສະມາຊິກຊາວໜຸ່ມເຍົາວະຊົນຍົກລະດັບຄວາມຮູ້ວິຊາສະເພາະ ແລະ ພາສາຕ່າງປະເທດ. ບຸກດ້ານວຽກງານການຈັດຕັ້ງສາມາດຂະຫຍາຍ ແລະ ເລື່ອນສະມາຊິກເຍົາວະຊົນເຂົ້າເປັນສະມາຊິກຊາວໜຸ່ມໄດ້ທັງໝົດ 1,150 ສະຫາຍ, ຂະຫຍາຍສະມາຊິກອະນຸສົນເຍົາວະຊົນທັນວາໃໝ່ໄດ້ 2,490 ນ້ອງ. ບຸກດ້ານວິຊາຊີບສ້າງວຽກເຮັດງານທຳ ໄດ້ຊຸກຍູ້ໃຫ້ສະມາຊິກຊາວໜຸ່ມປະກອບອາຊີບ ແລະ ສ້າງລາຍຮັບຕາມທ່າແຮງທີ່ຖືກຕ້ອງຕາມກົດໝາຍ, ພ້ອມທັງສ້າງຄອບຄົວຕົວແບບຊາວໜຸ່ມດີເດັ່ນໃນການປະກອບທຸລະກິດການຄ້າ ແລະ ການບໍລິການ. ຜ່ານການກວດກາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກໃນໄລຍະໜຶ່ງປີຜ່ານມາ, ເຫັນວ່າຈຳນວນສະມາຊິກຊາວໜຸ່ມທັງໝົດ 4,210 ສະຫາຍ, ໄດ້ຈັດປະເພດແຂງ 4,127 ສະຫາຍ, ປະເພດກາງ 83 ສະຫາຍ ແລະ ໃນຈຳນວນ 116 ໜ່ວຍ ສາມາດຢັ້ງຢືນສີ່ບຸກປະເພດແຂງໄດ້ 105 ໜ່ວຍ, ກວມເອົາ 90.51 ສ່ວນຮ້ອຍ. ໃນພິທີຍັງໄດ້ມອບໃບຢັ້ງຢືນສີ່ບຸກ ແລະ ສາມດີສີ່ຮູ້ຂອງເຍົາວະຊົນປະຈຳປີ 2025 ໃຫ້ຄະນະບໍລິຫານງານຊາວໜຸ່ມເມືອງສີໂຄດຕະບອງ, ພ້ອມທັງຜ່ານຂໍ້ຕົກລົງແຕ່ງຕັ້ງຄະນະບໍລິຫານງານຊາວໜຸ່ມເມືອງເພີ່ມຕື່ມ ແລະ ຮັບຮອງເອົາບັນດາຮາກຖານຄະນະບໍລິຫານງານຊາວໜຸ່ມເມືອງເປັນຮາກຖານສີ່ບຸກ. ເຈົ້າ ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນວຽກງານຊາວໜຸ່ມເມືອງສີໂຄດຕະບອງ ທີ່ໄດ້ມີການສະຫຼຸບລາຄາຜົນການຈັດຕັ້ງປະຕິບັດສີ່ບຸກປະຈຳປີ 2025 ຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ຫ້ອງວ່າການປົກຄອງເມືອງດັ່ງກ່າວ. ກອງປະຊຸມໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ໂຮງຮຽນ ມສ ວຽງຈັນ, ໂດຍການໃຫ້ກຽດເຜີຍແຜ່ຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຕີລາຄາສູງຕໍ່ຜົນສຳເລັດໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນຊຸມປີຜ່ານມາ, ອີງຕາມທິດຊີ້ນຳອັນເລິກເຊິ່ງຂອງສະຫາຍເລຂາທິການໃຫຍ່ ປະທານປະເທດ. ໃນກອງປະຊຸມເຊື່ອມຊຶມຂັ້ນສູນກາງໄດ້ເນັ້ນໜັກວ່າ ການເຊື່ອມຊຶມມະຕິຄັ້ງນີ້ແມ່ນການສືບຕໍ່ບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງ ໃຫ້ມີຄວາມເດັດດ່ຽວ, ໜຽວແໜ້ນ ເພື່ອໃຫ້ປະເທດເຮົາລຸກຂຶ້ນ ແລະ ກໍເດີນໜ້າໄປດ້ວຍລຳແຂ້ງລຳຂາຂອງຕົນເອງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແທ້ຈິງ. ສຳລັບນະຄອນຫຼວງວຽງຈັນ, ການຜັນຂະຫຍາຍມະຕິ 12 ຂອງພັກ ຕ້ອງຕິດພັນຢ່າງສະໜິດແໜ້ນກັບການຈັດຕັ້ງປະຕິບັດມະຕິ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ຂອງນະຄອນຫຼວງວຽງຈັນ. ເພື່ອເຮັດໃຫ້ແນວນັ້ນ, ພະແນກສຶກສາທິການ ແລະ ກິລາ ຕ້ອງໄດ້ມີການສຸມໃສ່ບາງບັນຫາ, ບາງຈຸດສຸມ ຄືອັນທີໜຶ່ງ ແມ່ນຕ້ອງສືບຕໍ່ຍູ້ແຮງການພັດທະນາຊັບພະຍາກອນມະນຸດ ເພື່ອສ້າງໄດ້ບຸກຄະລາກອນທີ່ມີຄຸນນະພາບ, ເລີ່ມແຕ່ການສຶກສາກ່ອນໄວຮຽນ ຈົນຮອດສາຍສາມັນສຶກສາ ເພື່ອສືບຕໍ່ຮຽນອາຊີວະ ແລະ ການສຶກສາຊັ້ນສູງ. ອັນທີສອງ ແມ່ນຕ້ອງສືບຕໍ່ແກ້ໄຂບັນດາຄາດໝາຍທີ່ວາງໄວ້ ແລະ ຄາດໝາຍທີ່ຍັງບໍ່ທັນສາມາດບັນລຸ. ອັນທີສາມ ການແກ້ໄຂບັນຫາການຂາດແຄນຄູ ແລະ ຍົກສູງຄຸນນະພາບການຮຽນການສອນ. ກອງປະຊຸມເຜີຍແຜ່ເຊື່ອມຊຶມໃນມື້ນີ້ ແມ່ນເປັນການປຸກລະດົມແນວຄິດຈິດໃຈ ເພື່ອຫັນເອົາແນວທາງຂອງພັກມາເປັນແຜນການ ແລະ ກໍໂຄງການ ແລະ ການກະທຳຕົວຈິງ. ດັ່ງນັ້ນຈຶ່ງຮຽກຮ້ອງມາຍັງຄະນະພັກຮາກຖານທຸກຂັ້ນ ຈົ່ງເຊີດຊູຄວາມຮັບຜິດຊອບການເມືອງຂອງຕົນໃຫ້ສູງຂຶ້ນ, ຕັ້ງໜ້າຄົ້ນຄວ້າ, ກຳແໜ້ນບັນຫາຫຼັກການ, ທັດສະນະ ແລະ ກໍທິດທາງຈຸດສຸມຕ່າງໆ ທີ່ໄດ້ກຳນົດໄວ້ໃນມະຕິ, ພ້ອມກັນນຳເອົາເນື້ອໃນຈິດໃຈດັ່ງກ່າວໄປຜັນຂະຫຍາຍເຂົ້າໃນໜ້າທີ່ການເມືອງຂອງຂະແໜງການຕົນ ເພື່ອໃຫ້ເກີດດອກອອກຜົນໃຫ້ເປັນຮູບປະທຳຕໍ່ໄປ. ຖືວ່າເປັນອີກໜຶ່ງຂອງວຽກງານທາງດ້ານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທີ່ວ່າໄດ້ມີການເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກນັ້ນເອງ. ຂະນະນີ້ນະຄອນຫຼວງວຽງຈັນໄດ້ມີການຈັດພິທີປະກາດສ້າງຕັ້ງຕາແສງສີວິໄລຢ່າງເປັນທາງການ, ເຊິ່ງວ່າປະກອບມີສາມກຸ່ມບ້ານທີ່ວ່າໂຮມເຂົ້າກັນ ຄືກຸ່ມສີວິໄລ, ກຸ່ມດົງໂດກ ແລະ ກຸ່ມບ້ານໄຊ, ເຊິ່ງມີທັງໝົດ 23 ບ້ານ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ຫ້ອງການຕາແສງສີວິໄລ ບ້ານນາຖົມ, ໂດຍການເຂົ້າຮ່ວມຂອງພົນຈັດຕະວາ ບົວພັນ ຟອງມະນີ, ກຳມະການປະຈຳພັກ, ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ພ້ອມດ້ວຍການນຳຈາກນະຄອນຫຼວງວຽງຈັນ, ຄະນະພັກເມືອງ, ເລຂາພັກ, ນາຍບ້ານ, ອົງການຈັດຕັ້ງທຸກພາກສ່ວນພາຍໃນ 23 ບ້ານເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ເພັດສົມພອນ ແສນສີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ລາຍງານວ່າ ຕາແສງສີວິໄລປະກອບມີສາມກຸ່ມບ້ານທີ່ໂຮມເຂົ້າກັນ ຄືກຸ່ມສີວິໄລ, ກຸ່ມດົງໂດກ ແລະ ກຸ່ມບ້ານໄຊ, ເຊິ່ງມີທັງໝົດ 23 ບ້ານ ຄືບ້ານສີວິໄລ, ບ້ານສາຍນ້ຳເງິນ, ບ້ານຄຳຮຸ່ງ, ບ້ານໜອງພະຍາ, ບ້ານສັງຄູ້, ບ້ານຜາຂາວ, ບ້ານຕານມີໄຊ, ບ້ານດົງໂດກ, ບ້ານໜອງວຽງຄຳ, ບ້ານສະພັງເມິກ, ບ້ານນາຖົມ, ບ້ານຫ້ວຍເຕີຍ, ບ້ານຫ້ວຍແດນເມືອງ, ບ້ານໂນນແສງຈັນ, ບ້ານວຽງແກ້ວ, ບ້ານໄຊ, ບ້ານດອນນູນ, ບ້ານນາແຄ, ບ້ານດົງສ້າງຫີນ, ບ້ານໄຊສະຫວ່າງ, ບ້ານດອນຕິ້ວ, ບ້ານດ່ານຊ້າງ ແລະ ບ້ານດົງໝາກຄາຍ. ມີພົນລະເມືອງທັງໝົດ 84,745 ຄົນ, ມີຢູ່ 16,970 ຄອບຄົວ, 1,263 ໜ່ວຍ. ພໍ່ແມ່ປະຊາຊົນພາຍໃນຕາແສງປະກອບອາຊີບທີ່ວ່າມີຄວາມຫຼາກຫຼາຍແຕກຕ່າງກັນ. ໂຄງປະກອບການຈັດຕັ້ງຂອງຕາແສງປະກອບມີຫ້າໜ່ວຍງານ ຄືໜ່ວຍງານວຽກງານບໍລິຫານປົກຄອງ, ໜ່ວຍງານວຽກງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານວຽກງານເສດຖະກິດການເງິນ, ໜ່ວຍງານວຽກງານວັດທະນະທຳສັງຄົມ, ໜ່ວຍງານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນຕອນທ້າຍຂອງພິທີຍັງໄດ້ມີການຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຄະນະພັກຮາກຖານຕາແສງສີວິໄລ ແລະ ຂໍ້ຕົກລົງແຕ່ງຕັ້ງບຸກຄະລາກອນຂອງຕາແສງ, ພ້ອມທັງມອບໃບຍ້ອງຍໍໃຫ້ແກ່ພາກສ່ວນຕ່າງໆ. ພ້ອມນີ້ບັນດາທ່ານທີ່ວ່າເຂົ້າຮ່ວມພິທີ ຍັງໄດ້ມີການຮ່ວມກັນເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອປະກາດສ້າງຕັ້ງຕາແສງສີວິໄລເມືອງໄຊທານີ ນະຄອນຫຼວງວຽງຈັນ ຢ່າງເປັນທາງການ. ຖືວ່າກໍໄດ້ມີການປະກາດຂຶ້ນກັນແລ້ວທ່ານຜູ້ຊົມ ກັບທາງດ້ານຕາແສງສີວິໄລຢ່າງເປັນທາງການ ທີ່ວ່າປະກອບມີຢູ່ສາມກຸ່ມບ້ານທີ່ວ່າໂຮມເຂົ້າກັນ ຄືກຸ່ມສີວິໄລ, ກຸ່ມດົງໂດກ ແລະ ກໍກຸ່ມບ້ານໄຊ, ມີທັງໝົດ 23 ບ້ານ ໄດ້ປະກາດໃນວັນທີ 3 ກໍລະກົດ 2026 ນີ້. 2 ກໍລະກົດ 2026 ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວຄະດີອາຍາກ່ຽວກັບການສໍ້ລາດບັງຫຼວງສີ່ເລື່ອງ, ຈຳເລີຍທັງໝົດ 17 ຄົນ, ຍິງສອງຄົນ, ເຊິ່ງລວມມີທັງອະດີດພະນັກງານລັດຂັ້ນສູງ ແລະ ນັກທຸລະກິດ. ຄະດີທີໜຶ່ງ ການສໍ້ລາດບັງຫຼວງຢູ່ກະຊວງການຕ່າງປະເທດ, ຈຳເລີຍຫຼັກ ນາງ ສຸກຄຸນຄຳ ແກ້ວມະໂນ ອະດີດພະນັກງານກະຊວງການຕ່າງປະເທດ, ຂໍ້ຫາສໍ້ລາດບັງຫຼວງ ແລະ ປອມແປງເອກະສານ, ຄຳຕັດສິນລົງໂທດຈຳຄຸກຕະຫຼອດຊີວິດ, ພ້ອມປັບໃໝເງິນການຊົດໃຊ້, ຕ້ອງໃຊ້ແທນຄືນເງິນໃຫ້ກະຊວງການຕ່າງປະເທດ ໂຈດທາງແພ່ງ ເປັນເງິນ 6.5 ລ້ານບາດ. ຄະດີທີສອງ ການຮັບໃຫ້ສິນບົນໃນກຸ່ມອະດີດພະນັກງານລັດຂັ້ນສູງ, ຈຳເລີຍອະດີດພະນັກງານຂັ້ນສູງຈາກອົງການກວດກາແຫ່ງລັດ, ທະນາຄານແຫ່ງ ສປປ ລາວ, ກົມກວດກາພັກ ແລະ ພາກສ່ວນອື່ນໆ ລວມແປດຄົນ. ຂໍ້ຫາຮັບສິນບົນ, ໃຫ້ສິນບົນ, ສວຍໃຊ້ຖານະ, ຕຳແໜ່ງ ແລະ ເປັນສື່ກາງ. ຄຳຕັດສິນຈຳຄຸກຕະຫຼອດຊີວິດ ມີທ້າວ ສີທອນ ສຸລິຍະວົງ ອະດີດຫົວໜ້າກົມອົງການກວດກາແຫ່ງລັດ ແລະ ທ້າວ ອອດ ພົນຊຽງດີ ອະດີດຫົວໜ້າກົມທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສິນຈຳຄຸກ 12 ປີ ສາມຄົນ, ຈຳຄຸກ 2 ປີ ສອງຄົນ, ປ່ອຍຕົວພາງແລ້ວ. ສຳລັບທ້າວ ທອງເພັດ ດ້ວງເງິນ ແມ່ນໃຫ້ປະຕິບັດໂທດຕະຫຼອດຊີວິດຕາມຄຳຕັດສິນ. ໃນຄະດີທີສີ່ ການຍຶດຊັບ, ສານສັ່ງຮີບເງິນສົດທີ່ໄດ້ຈາກການກະທຳຜິດຫຼາຍແສນໂດລາສະຫະລັດ, ລົດຫຼູ ແລະ ທີ່ດິນເຂົ້າເປັນຂອງລັດ. ຄະດີອາຍາເລກທີ 738/ຂຕ.ອ ລົງວັນທີ 23 ມິຖຸນາ 2022 ລະຫວ່າງຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນເປັນໂຈດ, ທະນາຄານສົ່ງເສີມກະສິກຳສຳນັກງານໃຫຍ່ເປັນໂຈດທາງແພ່ງ, ນາງ ດວງມາລີ, ທ້າວ ສີອຸລາ ຮອນມີໄຊ, ທ້າວ ສິງອຸລາ ຮອນມີໄຊ, ທ້າວ ສອນເພັດ ແທນຄຳດີ ເປັນຜູ້ຕາງໜ້າໂຈດທາງແພ່ງ, ທ້າວ ສຸກ ວຽງສຸກ, ສິມມະກອນ ອາຍຸ 54 ປີ, ສັນຊາດລາວ, ອາຊີບພະນັກງານ, ປັດຈຸບັນຢູ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເປັນຈຳເລີຍໜຶ່ງ. ຖືກຫາວ່າການສໍ້ລາດບັງຫຼວງ ແລະ ການປອມແປງເອກະສານ, ຖືກກັກຕົວວັນທີ 23 ກຸມພາ 2021, ສະຖານທີ່ກັກຂັງ ຄ້າຍຄຸມຂັງນາຂ່າ. ທ້າວ ດວງຕາ ຫານຸວົງ ອາຍຸ 46 ປີ, ສັນຊາດລາວ, ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານໂພນສີ ເມືອງປາກຊັນ ແຂວງບໍລິຄຳໄຊ ເປັນຈຳເລີຍສອງ. ຖືກຫາວ່າການສໍ້ໂກງຊັບຂອງລັດ, ການໃຊ້ສິນບົນ ແລະ ການໃຊ້ເອກະສານປອມ. ຖືກກັກຕົວວັນທີ 23 ກຸມພາ 2021, ສະຖານທີ່ກັກຂັງ ຄ້າຍຄຸມຂັງນາຂ່າ. ນາງ ຄຳແພງ ວິຈິດວົງສາ ອາຍຸ 58 ປີ, ສັນຊາດລາວ, ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນຈຳເລີຍສາມ. ຖືກຫາວ່າການສໍ້ໂກງຊັບຂອງລັດ ແລະ ເປັນສື່ກາງໃນການໃຫ້ສິນບົນ, ບໍ່ຖືກກັກຕົວ. ທ້າວ ບຸນລ້ອມ ພົງຈະເລີນ ອາຍຸ 61 ປີ, ສັນຊາດລາວ, ອາຊີບພະນັກງານ, ປັດຈຸບັນຢູ່ບ້ານດອນຕິ້ວ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນຈຳເລີຍສີ່. ຖືກຫາວ່າການສໍ້ລາດບັງຫຼວງ ແລະ ການປອມແປງເອກະສານ, ຖືກກັກຕົວວັນທີ 23 ກຸມພາ 2021, ສະຖານທີ່ກັກຂັງ ຄ້າຍຄຸມຂັງນາຂ່າ. ສີ່, ຄະດີອາຍາເລກທີ 397/ຂຕ.ອ ລົງວັນທີ 2 ເມສາ 2025, ຄຳຕັດສິນເລກທີ 601/ຂຕ.ອ ລົງວັນທີ 1 ກໍລະກົດ 2026 ລະຫວ່າງ ຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນເປັນໂຈດ, ກະຊວງການເງິນຕາງໜ້າໂດຍ ທ້າວ ບຸນມາ ວໍລະສານ ເປັນໂຈດທາງແພ່ງ ໜຶ່ງ, ບໍລິສັດລັດວິສາຫະກິດໄຟຟ້າລາວ ຕາງໜ້າໂດຍທ້າວ ບຸນຍົງ ໄວຍະສອນ ເປັນໂຈດທາງແພ່ງ ສອງ, ທ້າວ ອະພິຊາດ ວັນນະກຸນ ອາຍຸ 55 ປີ ເຊື້ອຊາດ ແລະ ສັນຊາດໄທ ສາສະໜາພຸດ ຖືພາສປອດເລກທີ AC2770177 ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານບາງແຂນ ເມືອງນົນທະບູລີ ແຂວງນົນທະບູລີ, ເຮືອນເລກທີ 20 ຖະໜົນພິບູນສົງຄາມ 22 ແຍກ 11/2 ລາຊະອານາຈັກໄທ ເປັນຈຳເລີຍໜຶ່ງ. ຖືກຫາວ່າສໍ້ໂກງຊັບຂອງລັດ ຫຼື ລວມໝູ່, ສໍ້ລາດບັງຫຼວງ, ປອມແປງເອກະສານ ແລະ ສິນບົນ. ຖືກກັກຕົວວັນທີ 3 ກັນຍາ 2023, ສະຖານທີ່ກັກຕົວຄ້າຍຄຸມຂັງຊົ່ວຄາວນາຂ່າ. ທ້າວ ທອງເພັດ ດວງເງິນ ອາຍຸ 62 ປີ ເຊື້ອຊາດ ແລະ ສັນຊາດລາວ, ອາຊີບພະນັກງານບຳນານ, ອະດີດຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນຈຳເລີຍສອງ, ທ້າວ ພອນວິໄສ ພົມພິພັກ ອາຍຸ 54 ປີ ເຊື້ອຊາດ ແລະ ສັນຊາດລາວ, ອາຊີບພະນັກງານບຳເໜັດ, ອະດີດຮອງຫົວໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ເຮືອນເລກທີ 235 ໜ່ວຍ 23 ບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເປັນຈຳເລີຍສາມ. ຖືກຫາວ່າສໍ້ລາດບັງຫຼວງ, ໃຊ້ຖານະຕຳແໜ່ງ, ສິດ ແລະ ໜ້າທີ່ຮັບສິນບົນ. ຖືກກັກຕົວວັນທີ 19 ກໍລະກົດ 2024. ສະຖານທີ່ກັກຕົວ ຄ້າຍຄຸມຂັງຊົ່ວຄາວໂພນຕ້ອງ. ທ້າວ ສາຍສະໜິດ ພູນສະຫວັນ ອາຍຸ 67 ປີ ເຊື້ອຊາດລາວ, ສັນຊາດລາວ, ອາຊີບພະນັກງານບຳນານ, ອະດີດຫົວໜ້າຝ່າຍກໍ່ສ້າງເຂື່ອນລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ໜ່ວຍ 39 ບ້ານແສງສະຫວ່າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນຈຳເລີຍສີ່. ທ້າວ ຄຳບຸນ ຈັນທະນະສິນ ອາຍຸ 68 ປີ ເຊື້ອຊາດ ແລະ ສັນຊາດລາວ, ອາຊີບພະນັກງານບຳນານ, ອະດີດຫົວໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ເຮືອນເລກທີ 320 ໜ່ວຍ 24 ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນຈຳເລີຍຫ້າ. ຖືກຫາວ່າສໍ້ລາດບັງຫຼວງ, ສົມຮູ້ຮ່ວມຄິດ, ໃຊ້ຖານະຕຳແໜ່ງ, ສິດ ແລະ ໜ້າທີ່. ຖືກກັກຕົວວັນທີ 19 ກໍລະກົດ 2024. ສະຖານທີ່ກັກຕົວ ຄ້າຍຄຸມຂັງຊົ່ວຄາວໂພນຕ້ອງ. ພາຍຫຼັງທີ່ໄດ້ຮັບຄຳສັ່ງຟ້ອງຂອງຫົວໜ້າໄອຍະການປະຊາຊົນນະຄອນຫຼວງວຽງຈັນແລ້ວ, ຄະນະສານອາຍາຂອງສານປະຊາຊົນນະຄອນຫຼວງວຽງຈັນ ກໍໄດ້ນຳເອົາຄະດີມາຄົ້ນຄວ້າຕາມກົດໝາຍ, ຈຶ່ງໄດ້ນຳເອົາຄະດີດັ່ງກ່າວອອກມາພິຈາລະນາໃນທີ່ປະຊຸມສານ. ຜ່ານການຄົ້ນຄວ້າບັນດາຂໍ້ມູນ, ຫຼັກຖານ ແລະ ຜົນໄຕ່ສວນຂອງກອງປະຊຸມສານຢ່າງລະອຽດຖີ່ຖ້ວນຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ຕັດສິນດັ່ງນີ້. ໜຶ່ງ, ຄະດີເລກທີ 215/ຂຕ ຈຳ ອ ລົງວັນທີ 13 ກຸມພາ 2023 ຕາມຄຳຕັດສິນເລກທີ 600/ຂຕ ຈຳ ອ ລົງວັນທີ 1 ກໍລະກົດ 2026 ລົງໂທດຕັດອິດສະຫຼະພາບ ນາງ ສຸກຄຸນຄຳ ແກ້ວມະໂນ ຈຳເລີຍ ຕະຫຼອດຊີວິດ ແລະ ປັບໃໝຂອງເງິນຈຳນວນ 1% ຂອງຈຳນວນ 11,510,000 ບາດ ໃຫ້ນາງ ສຸກຄຸນຄຳ ແກ້ວມະໂນ ຈຳເລີຍ ຮັບຜິດຊອບໃຊ້ແທນເງິນຈຳນວນ 6,512,107.69 ບາດ ຄືນໃຫ້ແກ່ກະຊວງການຕ່າງປະເທດ ໂຈດທາງແພ່ງ. ສຳລັບຄະດີທີສີ່ ການສໍ້ລາດບັງຫຼວງໂຄງການເຂື່ອນໄຟຟ້າ ລັດວິສາຫະກິດໄຟຟ້າລາວ, ຈຳເລີຍທ້າວ ອະພິຊາດ ວັນນະກຸນ ນັກທຸລະກິດໄທ ແລະ ອະດີດຜູ້ບໍລິຫານລະດັບສູງຂອງລັດວິສາຫະກິດໄຟຟ້າລາວ ແລະ ອີກສີ່ຄົນ ລວມມີ ທ້າວ ທອງເພັດ, ທ້າວ ພອນວິໄຊ, ທ້າວ ສາຍສະໜິດ ແລະ ທ້າວ ຄຳບຸນ ຂໍ້ຫາສໍ້ໂກງຊັບຂອງລັດ, ສວຍໃຊ້ຕຳແໜ່ງໃຫ້ ແລະ ຮັບສິນບົນ, ຄຳຕັດສິນຈຳຄຸກລົງໂທດຕະຫຼອດຊີວິດທັງຫ້າຄົນ, ການຊົດໃຊ້ນັກທຸລະກິດໄທຈຳເລີຍໜຶ່ງ ຕ້ອງໃຊ້ແທນຄ່າຄວາມເສຍຫາຍລວມກວ່າ 24.8 ລ້ານໂດລາສະຫະລັດ ໃຫ້ລັດວິສາຫະກິດໄຟຟ້າລາວ, ການຍຶດ ແລະ ອາຍັດຊັບສິນ, ປະກາດຂາຍຊັບສິນ, ບັນຊີເງິນຝາກ 10 ບັນຊີ, ທີ່ດິນ 11 ຕອນ ແລະ ລົດຂອງນັກທຸລະກິດໄທ ແລະ ພັນລະຍາ ເພື່ອຊົດໃຊ້. ຖ້າມູນຄ່າບໍ່ພຽງພໍ ແມ່ນໃຫ້ອາຍັດຊັບສິນຂອງອະດີດພະນັກງານລັດວິສາຫະກິດໄຟຟ້າລາວທັງສີ່ຄົນ ມາຂາຍໃຊ້ແທນຕື່ມ, ພ້ອມທັງຮິບເງິນສິນບົນຫຼາຍກວ່າ 1 ລ້ານໂດລາສະຫະລັດເຂົ້າເປັນ